ນີ້ ໝາກແດງໆ ນີ້ ເຂົາວ່າສານຂ້ອງພ້ອມໄດ໋ພີ່ນ້ອງ ນີ້ລະສານຂ້ອງພ້ອມ ຂ້ອງນີ້ລະກະສານ ກະຕ່ານີ້ກະສານ. ສະບາຍດີທຸກຄົນ ຕອນນີ້ຂ້ອຍໄປຢູ່ທີ່ບ້ານເວີນຄູນທຸກຄົນເອີຍ. ມື້ນີ້ກະພາພີ່ນ້ອງມາເບິ່ງເຮືອນສະໄໝເກົ່າພີ່ນ້ອງ ເຮືອນຍຸກເກົ່າເນາະ ຢູ່ທີ່ບ້ານເວີນຄູນ ຍັງຢູ່ສອງຫຼັງພີ່ນ້ອງເອີຍ. ພໍດີໄດ້ໂອກາດມາເລາະມີວຽກເນາະ ກະເລີຍພາທຸກຄົນມາເກັບພາບບັນຍາກາດເຮືອນສະໄໝເກົ່າ ເຮືອນລຸ້ນເກົ່າ. ນີ້ ມີສອງຫຼັງເດ້ພີ່ນ້ອງ ຕົງຂ້າມພາກກາງນີ້ກະຫຼັງໜຶ່ງ ນີ້ ມີສອງຫຼັງ. ນີ້ກະຫຼັງທີສອງພີ່ນ້ອງ ທີ່ວ່າຍັງເປັນເຮືອນຍຸກເດີມໆ ຢູ່ບ້ານເວີນຄູນນີ້ເນາະ. ບ້ານເວີນຄູນນີ້ກະເສັ້ນທາງເຂົ້າແຕ່ລະຊອກແຕ່ລະຊອຍພາຍໃນໝູ່ບ້ານເພິ່ນນີ້ສະອາດພີ່ນ້ອງ ເພາະວ່າເປັນເສັ້ນທາງປູນເບິດ ເປັນເສັ້ນທາງຄອນກຣີດເບິດພີ່ນ້ອງເອີຍ. ມີສອງຫຼັງ ນອກຈາກນັ້ນກະເປັນເຮືອນລຸ້ນໃໝ່ພີ່ນ້ອງ. ຖ້າຫາຊອກຫາກັນໜ້າຊິຍັງຢູ່ດອກພີ່ນ້ອງເອີຍ ເຮືອນສະໄໝເກົ່າ. ປະມານນີ້ກັບຫຼັງນີ້ພີ່ນ້ອງ. ດຽວເຮົາຊິໄປແວະຫຼິ້ນນຳພໍ່ໃຫຍ່ເນາະ ພໍ່ໃຫຍ່ເຮືອນຫຼັງນີ້ ເພິ່ນກໍໜ້າຊິອາຍຸຫຼາຍເຕີບເລີຍພີ່ນ້ອງ. ດຽວເຮົາຊິມາເບິ່ງພໍ່ໃຫຍ່ວ່າລາວເຮັດຫຍັງເນາະ. ພຸ້ນຍ່າງໄປກ່ອນນະ ລູກຊາຍເພິ່ນ ໜ້າຊິເປັນລູກຊາຍເນາະ. ມາຫຼິ້ນມາຫຍັງ ມາທາງນີ້ກໍຊິເປັນຊານພີ່ນ້ອງ ຊານ ເປັນຊານຄົວເນາະ ຊານເຮົາເຮັດກິນເຮັດຢາກພີ່ນ້ອງ ລ້າງຖ້ວຍລ້າງບ່ວງເນາະ. ຄົນສະໄໝແຕ່ກີ້ກະສ່ວນຫຼາຍເຂົາເຈົ້າຊິເຮັດແບບນີ້ ຊານພີ່ນ້ອງ ຊານຄົວ ແລ້ວກະຄ້າຍຄືກັນນີ້ແຫຼະພີ່ນ້ອງ. ໄປ ດຽວພາທຸກຄົນມາຫຼິ້ນນຳພໍ່ໃຫຍ່ຄື ຈັກຈອກກະຕ່າ ສານຕອກກະຕ່າ ແລ້ວກະສານຂ້ອງພ້ອມໄດ໋ພີ່ນ້ອງ. ນີ້ລະສານຂ້ອງພ້ອມ ຂ້ອງນີ້ລະກະສານ ກະຕ່ານີ້ກະສານ. ຂາຍອັນຈັກພັນພໍ່ໃຫຍ່ກະຕ່ານີ້? ແຕ່ແມ່ນເຮັດຂາຍນີ້ ພໍ່ໃຫຍ່ເຮັດຂາຍນີ້ ຮະ? ຂາຍອັນຈັກພັນພໍ່ໃຫຍ່ຂາຍກະຕ່ານີ້? ເອີ ບໍ່ໄດ້ຂາຍ. ເອີ ເຮັດ ເຮັດແຕ່ຜູ້ຊື້. ເອີ ລາວບໍ່ຈັກ ບໍ່ໄດ້ເວົ້າລາຄາ ລາວບໍ່ຈັກລາຄາຊິຂາຍພີ່ນ້ອງ ເພາະວ່າລາວກໍເຮັດໃຊ້ໃນຄອບຄົວ ເຮັດໃຊ້ໃນຄອບຄົວ. ເອີ ຂອງແລ້ວກໍສານເດ້ນີ້ພີ່ນ້ອງ. ພໍ່ໃຫຍ່ລາວກະຄົນຫູບໍ່ຢາກດີປານໃດພີ່ນ້ອງ ເພິ່ນກະອາຍຸຫຼາຍແລ້ວ. ລາວກະຊິສານກະຕ່າ ວຽກຜູ້ເຖົ້າພີ່ນ້ອງເອີຍ ປະມານນີ້ແຫຼະ. ສ່ວນຫຼາຍສານກະຕ່າ ສານຂອງ. ປາທຸກຄົນ ເຮົາຊິພາທຸກຄົນຍ່າງເລາະພາຍໃນໝູ່ບ້ານ ບ້ານເວີນຄູນເນາະ. ຄືເສັ້ນທາງນີ້ກໍເປັນເສັ້ນທາງລົງທ່າແມ່ນ້ຳຂອງເນາະພີ່ນ້ອງ ເສັ້ນທາງວັດກໍແມ່ນເນາະ ເພາະວ່າວັດໃກ້ແຄມຂອງພີ່ນ້ອງເນາະ ວັດບ້ານເວີນຄູນນີ້ກໍໄດ້. ສ່ວນຫຼາຍຄົນບໍ່ຄ່ອຍຢູ່ບ້ານດອກພີ່ນ້ອງເນາະ ສາມາດຖາມອັນຄົນໃນໝູ່ບ້ານເຂົາເຈົ້າ ສ່ວນຫຼາຍເຂົາເຈົ້າອອກໄປຢູ່ຮົ້ວຢູ່ສວນຢູ່ໄຮ່ຢູ່ນາພີ່ນ້ອງເອີຍ. ເຮືອນຊານບ້ານຊ່ອງກໍຊິປະມານຊິງຽບໆປະມານນີ້ແຫຼະພີ່ນ້ອງ ບໍ່ຄ່ອຍມີຄົນປານໃດ. ຕໍ່ໜ້ານີ້ກໍເປັນວັດພີ່ນ້ອງ ເປັນວັດບ້ານເວີນຄູນ. ດຽວເຮົາຊິພາພີ່ນ້ອງຍ່າງເລາະເກັບພາບບັນຍາກາດເນາະ ພາຍໃນ ບ້ານເວີນຄູນເນາະ. ອັນນີ້ຄືເຮົາບໍ່ໄດ້ເລາະເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ເຮົາພາພີ່ນ້ອງເລາະເປັນບາງຊອຍເນາະ. ຄືເຮົາພາພີ່ນ້ອງເລາະ ແມ່ນເລາະຊອຍທີ່ວ່າເຮົາລົງມາແຄມຂອງພີ່ນ້ອງ ແຄມຂອງ ຫຼືວ່າຊອຍທ່າ ຊອຍວັດເນາະ ຊອຍທ່າວັດທ່າວາເນາະ. ສ່ວນຫຼາຍກໍບໍ່ຄ່ອຍມີຄົນດອກພີ່ນ້ອງ ສ່ວນໜ້ອຍ. ດຽວເຮົາຊິພາທຸກຄົນໄປເລາະເກັບພາບບັນຍາກາດພາຍໃນວັດບ້ານເວີນຄູນກ່ອນເນາະພີ່ນ້ອງເນາະ. ວັດສີສົມບູນ ບ້ານເວີນຄູນ. ໄປ ດຽວພາພີ່ນ້ອງຍ່າງເບິ່ງລອບໆພາຍໃນວັດບ້ານເວີນຄູນເນາະພີ່ນ້ອງ. ນີ້ກໍໜ້າຊິເປັນຫໍແຈກເນາະ ຫໍແຈກທີ່ເພິ່ນສ້າງໃໝ່ພີ່ນ້ອງ. ຕົວນີ້ຫໍແຈກສ້າງໃໝ່ ຕົວນີ້ເປັນຫໍແຈກເກົ່າ. ຖືວ່າກວ້າງຂວາງຫຼາຍພີ່ນ້ອງ ວັດນີ້ກໍໄດ້. ຊິປະມານນີ້ພີ່ນ້ອງ ບ້ານເວີນຄູນ ວັດບ້ານເວີນຄູນ. ໄປ ດຽວເຮົາພາພີ່ນ້ອງຍ່າງລົງເກັບບັນຍາກາດຢູ່ແຄມຂອງເນາະ. ສ່ວນຫຼາຍເຮືອນຊານບ້ານຊ່ອງເຂົາເຈົ້າກໍຢາກງຽບພີ່ນ້ອງ ພາຍໃນບ້ານເວີນຄູນນີ້ ຄືເຂົາເຈົ້າຢູ່ໄຮ່ຢູ່ນາ ສ່ວນຫຼາຍຢູ່ຮົ້ວຢູ່ສວນ ຢູ່ນຳງົວນຳຄວາຍ ຢູ່ນຳເປັດນຳໄກ່ພີ່ນ້ອງເອີຍ. ກໍຖືວ່າບັນຍາກາດແບບງຽບສະຫງົບພີ່ນ້ອງເນາະ ຜູ້ໃດມັກແບບສະຫງົບງຽບໆ. ເພາະວ່າວັດບ້ານເວີນຄູນນີ້ກໍຕິດທ່າແມ່ນ້ຳຂອງເລີຍເດ້ພີ່ນ້ອງ. ນີ້ ເອົາລົງມາຈັກໜ້ອຍນີ້ກໍເປັນອັນແມ່ນ້ຳຂອງເລີຍພີ່ນ້ອງ ແຄມຂອງເລີຍ. ຕິດແຄມຂອງເລີຍພີ່ນ້ອງເອີຍ. ກໍຖືວ່າທ່າວັດນີ້ກໍຄືບໍ່ຢາກແປນປານໃດເນາະພີ່ນ້ອງເນາະ ທ່າບ້ານເຂົາເຈົ້ານີ້ ນີ້ ລົງມານີ້ກໍຊິເປັນທ່າເຮືອພີ່ນ້ອງ ລົງໄປນີ້ ກໍຖືວ່າໃກ້ໄດ໋ພີ່ນ້ອງ ໃກ້ກັບພີ່ນ້ອງຝັ່ງໄທຢູ່ໄດ໋ ແຕ່ບໍ່ຮູ້ວ່າໃກ້ກັບພີ່ນ້ອງຝັ່ງໄທແຖວໃດເນາະ. ລົງເບິ່ງກ່ອນພີ່ນ້ອງເອີຍ ຖືວ່າໃກ້ເຕີບພີ່ນ້ອງ ໃກ້ກັນຈົນເຫັນລົດຄົນຍ່າງພຸ້ນແຫຼະພີ່ນ້ອງ ຜູ້ ຄັນຝັ່ງພີ່ນ້ອງ ກໍເປັນຝັ່ງພີ່ນ້ອງທາງປະເທດໄທ ຫຼືວ່າດອນບໍ່? ເບິ່ງລັກສະນະນີ້ ບໍ່ວ່າບໍ່ແມ່ນແຫຼະດອນ ໜ້າຊິເປັນຝັ່ງພີ່ນ້ອງທາງປະເທດໄທແຫຼະນີ້. ແມ່ນແຫຼະ ແມ່ນແຫຼະ ມັນຕົງກັບບ້ານຫຍັງນໍ ເວີນຄູນນີ້ພີ່ນ້ອງ ທາງຝັ່ງໄທ. ມີເສັ້ນລົງທ່າເຮືອເຂົາເຈົ້າ. ໂອ້ຍ ໝາກຫຍັງວະ ໝາກແດງໆ ນ້ອຍໆ ນີ້ ເຫັນຫຼາຍໝາກຢູ່ເດ້ແຫຼະ. ໝາກອັນນີ້ກໍບໍ່ແມ່ນວ່າມັນກິນເປັນພີ່ນ້ອງ ເຂົາວ່າມັນກິນເປັນຢູ່ເດ້ແຫຼະ ໝາກອັນນີ້ນະ ເຫັນເຂົາເຈົ້າເອົາໄປຂາຍຢູ່ເດ້ນີ້. ມັນໝາກຫຍັງວະ? ເອົາເບິ່ງພີ່ນ້ອງນີ້ ນີ້ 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 ໝາກແດງໆ ນີ້ ນີ້ ເຂົາວ່າກິນເປັນເດ້ພີ່ນ້ອງນີ້ ຂ້ອຍລືມຊື່ມັນເລີຍນີ້ ຈັກໝາກຫຍັງອັນນີ້ນະ ເຫັນຫຼາຍຢູ່ເດ້ພີ່ນ້ອງ ນີ້ເດ້ ແຖວນີ້ ນີ້ນະ ເປັນຕົວມັນເຫຼືອງນີ້ ນີ້ເດ້ ມີຢູ່ເດ້ພີ່ນ້ອງ ຈັກເຂົາເອີ້ນໝາກຫຍັງນໍ ຂ້ອຍລືມຊື່ແລ້ວ ບາງອັນກໍໝາກໃຫຍ່ກວ່ານີ້ພີ່ນ້ອງ ອັນນີ້ໝາກນ້ອຍມັນ ດຽວຫາເບິ່ງຖາມຄົນໃນບ້ານກ່ອນເນາະ ກິນລົວລຳລົວເລບໍ່ເປັນໄດ໋ເນາະ ບາງທີໝາກມັນຄືກັນກໍມີເດ້. ມີໝາກອັນນີ້ເສີຍເນາະ ເຂົາເອີ້ນໝາກຜີພວນບໍ່ ຫຼືໝາກຫຍັງ ບໍ່ຮູ້ ກໍຂໍໂທດຂໍອະໄພເດີພີ່ນ້ອງ ເວົ້າໄປເດົາໆໄປເນາະ ຢູ່ທາງລາວເຮົາເອີ້ນໝາກຜີພວນບໍ່ ຈັ່ງໃດ ໃຜຮູ້ກໍຄອມເມັນມາບອກແດ່ເດີພີ່ນ້ອງ FC. ໄປ ດຽວພາພີ່ນ້ອງຍ່າງຂຶ້ນເມືອເທິງບ້ານພຸ້ນເດ້ພີ່ນ້ອງເອີຍ ບາດນີ້. ອ່ະ ພີ່ນ້ອງ ບ່າວເອື້ອງເຂີຍຜູ້ໄທກະຊິເກັບພາບບັນຍາກາດຢູ່ບ້ານເວີນຄູນໃຫ້ພີ່ນ້ອງຊົມພຽງເທົ່ານີ້ເນາະ ເຈີກັນຄລິບໜ້າພີ່ນ້ອງ ບາຍບາຍ.